11 ໂມງໄຫ້ເມື່ອຄືນ. 11 ໂມງໄຫ້ຄືນນີ້ ໄຫ້ຕອນເດິກແທ້ ບໍ່ມີໃຜຢູ່ເຫັນແລ້ວ. ເອົາ ໂອ້ຍ ເຮົາກໍລອຍໄຫ້ຄົນດຽວແລ້ວ. ອາຍຄົນບໍ່ຄັນໄຫ້? ໂອ້ຍ ອາຍຄົນຈັກດີ້. ໂອ້ຍ ນ້ອງຕຸກເອີຍ ຈັກຊິລອຍໄຫ້ເຮັດຄືສັງ ຄະລຳ. ເຂົາເມືອໂຄດບາບອດວານ ຄືວານ. ແມ່ນທ່ານເຈົ້າໄຫ້ໃຫ້ເບິ່ງແລ້ວບໍ່? ເອີ. ຢ່າດອກ ຂ້ອຍບໍ່ຢາກເບິ່ງດອກຄົນຂີ້ໄຫ້ນະ. ເຈົ້າກໍໂທຄຸຍເລັ່ງກັບພໍ່ຈັກເທື່ອ ນ້ອງຕຸກເອີຍ ຊິເຮັດຊິສັງກໍໄດ້ ປ່ອຍຍືດຍາວບໍ່ໄດ້ໃດ໋ ເວລາມັນບໍ່ແມ່ນຊິຂອງຫຼິ້ນໆ ມັນກາຍໄປແລ້ວ ເອົາຄືນບໍ່ໄດ້ໃດ໋ເວລາ. ໃຫ້ເວລາເທົ່າໃດ ທີ່ໃຈມັນຍັງບໍ່ລືມ. ແມ່ນແລ້ວ ເຈົ້າຊິເສຍສິ່ງດີໆໄປເດ້ ຖ້າເຈົ້າບໍ່ເລັ່ງເຮັດມັນຫຍັງກໍໄດ້. ບໍ່ເລັ່ງເຮັດ ເຮົາກໍເມືອແລ້ວ ເຮົາກໍບໍ່ຊອກໄປແລ້ວ. ເຈົ້າຊິເມືອຈັ່ງໃດ ເຂົາບໍ່ໄດ້ໃຫ້ເມືອເນາະ. ເອົາ ອີກຄັ້ງຄລິບນີ້ ຄັນສົມມຸດຜົວເຈົ້າເບິ່ງ ຝາກບອກຜົວເຈົ້າແນວໃດນີ້? ຢາກເມືອແລ້ວ. ຮະ? ຢາກເມືອແລ້ວ ລາວໄຫ້ຫ້າຄືນແລ້ວ. ຢາກເມືອແລ້ວ ໄຫ້ຫ້າຄືນແລ້ວ. ຄັນລາວມາຮັບເອົາຊິເມືອບໍ່? ເມືອ. ຮະ? ເມືອ. ເທື່ອເອື້ອຍເຈົ້າບໍ່ໃຫ້ເມືອເດ້ຊະ? ຮະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງເອີຍ ເປີດພາບຂຶ້ນກະຕອນເຊົ້າມານີ້ກະໄດ້ວັນຈັນແລ້ວ ພີ່ນ້ອງເອີຍ. ມາຮອດຈອດເຖິງອີກແລ້ວ. ມື້ວານນີ້ທາງບ່າວຕຽງມາ ພີ່ນ້ອງເອີຍ. ເອົາ ມາມື້ນີ້ເຮົາກໍຈອດລົດໄວ້ຫຼັງບ້ານປ້າແກ້ວ ອັນເດ ລົດກະໄດ້ຕີນມັນ ມັນຈັ່ງຮົ່ມ ພີ່ນ້ອງເອີຍ. ອັນເດ ຂ້າງຫ້ອງນ້ຳລາວ. ໂອ້ ເຮືອນຄົວ ພີ່ນ້ອງ ຈອດລົດກະເປີດຄລິບເຂົ້າມາເລີຍ ເຫັນປ້າແກ້ວໄຂບ້ານໄຂຊ່ອງໄວ້ ລາວໄຂໃຫ້ມັນເຢັນບໍ່ນີ້ ຫຼືວ່າແນວໃດ ພີ່ນ້ອງເອີຍ. ອັນເດ ບ່ອນຢູ່ບ່ອນນອນລາວກໍໄດ້ ແລ້ວໄຂມັນລ່ວງ ເບິ່ງກ່ອນ ກລຶມ ກລຶມ ກລຶມ. ຂຶ້ນມາເບິ່ງທາງນີ້ກັນ ນ້ອງເອີຍ. ໂອ້ ເຮືອນນ້ອງໂອ ທາງນະ ຕັ້ງເສົາຂຶ້ນແລ້ວ ແດດແລ້ວ. ເອົາ ສະບາຍດີປ້າແກ້ວ. ເອົ້າ ປ້າແກ້ວນອນນອກຊະເບາະນີ້? ບໍ່ ບ່ອນກະທິງ. ເອົ້າ ທິງມັນເນາະ ມັນຢາກນອນນອກ. ມັນນອນນອກ. ບໍ່ຢ້ານໝໍນີ້ເນາະ? ຢ້ານຄືຫຍັງ ໂອ້ຍ ຢ່າດີເດ້. ເອີ ເກັ່ງແລ້ວໝໍນີ້ນ້ອຍ ໆ. ກະລຳມື້ແລງຂ້ອຍກໍນອນນອກຢູ່ແຫຼະ. ລາວກໍຊິນອນນອກຄືກັນ. ນອນນອກ. ມັນຮ້ອນບໍ່? ມັນນອນແຈນັ້ນ ມັນນອນແຈນີ້. ເອົ້າ ລຸງວັນໄຊຄືນມາອີກແລ້ວເນາະນະ. ຄືນນີ້ແຫຼະ ຊິປັ່ນໄປນ້ຳນະ. ແມ່ນບໍ່? ຄືເຫັນໄລ່ກັນໜີມື້ຄືນນີ້ເນາະ. ໄລ່ໜີມັນກໍໜີ ໄປນຳມັນກໍມາ. ເອີ ລາວໄປຢູ່ໃສຄັນໄປນະ? ມັນກໍຈະເອີ ຈະບໍ່ເຮືອນໝູ່ຄູ່ຢູ່ບ້ານນີ້. ເອີ ເບິ່ງຫາຊິຕາຍແລ້ວໄປຢູ່ໄດ້ເຊົາ ເມຍໄປຕາຍແທ້ ເມຍຫາດ່າແຕ່ໝູ່ເນາະ. ເອີຍ ມັນເວົ້າແຕ່ນັ້ນ. ຢ່າເພິ່ນ ຢ່າເພິ່ນ. ປາດໂທ້ ເຮືອນໂລ່ງຄັກ ຊ່ຳຊິນອນພັກຜ່ອນຂ້ອຍບາດນະ. ຂ້ອຍພັກຜ່ອນຢູ່ນີ້ກໍໄດ້ເບິດມື້ເນາະ. ເຈົ້າ ມັນມາຂາຍອັນນັ້ນ ຫື? ມາຫາໝາກກ້ວຍ ຫາໝາກມ່ວງມາຂາຍ. ມາ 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 ນັ່ງ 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 ຊິສຳພາດປ້າແກ້ວກັນຈັກເລັກຈັກນ້ອຍ ອັນນີ້ ເຫັນວ່າກໍໄດ້ ໄດ້ເຮືອນງາມແລ້ວນີ້ ບໍ່ມີໃຜໄດ້ຄືເນາະ. ຂ້ອຍກໍພໍດີເອົາປິ່ນໆຢູ່ ຂ້ອຍເມື່ອຍ ອາໄສຫຼານກໍຄືເຈົ້າຮູ້ຫັ້ນແຫຼະ. ໂຍ ອາຍຸຫຼາຍລະເຮີ້ຍ. ຄັນເຂົາສອງຄົນສາມຄົນເຂົາກໍຍັງບໍ່ລອດນະ ຜູ້ດຽວອັນນີ້. ຮະ? ໄດ້ຂ້ອຍນະ. ຂ້ອຍເກັບເງິນເປັນລະບຽບຮຽບຮ້ອຍເດ້ ມີຫຍັງ ແມ່ນ ຖ້ວຍກໍບໍ່ເຫັນສາມໃບນີ້ ຖ້ວຍ ຜູກແຂນໃຫ້ຈານ ໄປຈອງໃບຈານໃໝ່ໆ ແລ້ວ. ໂອ້ ມັນຫຼາຍຄົນເນາະ. ປາດໂທ້ ພີ່ນ້ອງເອີຍ ມານີ້ພໍ ເຮືອນນ້ອງກະແຕກໍງຽບກິບ ບໍ່ເຫັນຄົນຈັກຄົນ ເພິ່ນໄປທາງໃດ ຫຼືວ່າຢູ່ໃນ ບໍ່ທັນ ບໍ່ທັນຕື່ນບໍ່? ຜູ້ນ້ອງຕຸກກໍຢູ່ພຸ້ນ ນ້ອງໂອຍຢູ່ພີ້. ຮະ? ເປັນບ້ານໜຶ່ງແລ້ວນີ້. ໂອ້ ເປັນໝູ່ບ້ານທີ່ຊ່ວຍເຫຼືອເນາະ. ໂດຍ. ເປັນໃດປ້າແກ້ວ ຝັນເດັດແລ້ວບໍ່ຄືນສຸດທ້າຍມັນ? ຝັນຄືກັນ ນອນ ມື້ຄືນນີ້ຊິແມ່ນໂມງ 12 ໂມງຫຼືບ່າຍ. ເທົ່າໃດ? ນອນຫັ້ນນະ. ວ່າຝັນເດັດບໍ່ໄດ້ແມ່ນບໍ່ນີ້ ວ່າຊິສຳພາດຄວາມຝັນໄດ້ດຽວນີ້. ຊິຈື່ຢູ່ຂ້ອຍນະ. ເອົາແລ້ວ ບໍ່ເຮັງກະເດາະ ຂ້ອຍນີ້ແຫຼະບໍ່ເຮັງແບບນີ້. ປ້າ ລົມເຢັນແຮງຈົນໜາວ. ອ້າວ ມີແຮງໄດ້ຢູ່ໃດນີ້ ເນາະ. ຂ້ອຍ ໂອ້ຍ ຂ້ອຍວິດແລ້ວ ສະບາຍດີ. ເຢັນແຮງເນາະ. ນອນໃນຫາເອົາຢູ່ໃດນີ້. ເຈົ້າມານອນນີ້ກໍໄດ້ບັດນີ້ເນາະ. ນອນພີ້ແລ້ວບັດນີ້ ມັນ ມີກວ້າງຄັກເດ້. ເຈົ້ານອນນອກນີ້ກໍໄດ້ ປ້າແກ້ວ ບໍ່ມີບັນຫາດອກ. ເອົ້າ ສາວເທືອງກໍຢູ່ນີ້ ນ້ອງແຕຢູ່ນີ້ ນ້ອງອວຍຢູ່ນີ້ ຫຼາຍຄົນ ໝູ່ບ້ານໃຫຍ່ໜຶ່ງລະ. ຂ້ອຍມັນບໍ່ຢ້ານດອກ ຂ້ອຍບໍ່ເຄີຍຜິດບ້ານຜ່ານເມືອງ ໜຶ່ງມາກໍເຮົາກໍບໍ່ມີຫຍັງ ໃຜກໍຮູ້ຂ້ອຍ ຂ້ອຍບໍ່ຊິຢ້ານຜິດຫຍັງ ເອົາແຕ່ບຸນແຕ່ກຳ ເທວະດາເພິ່ນເບິ່ງເອົາບໍ່. ເອົາ ສະນັ້ນຄັນວ່າບໍ່ໄດ້ຝັນຫຍັງກໍໄດ້ ກໍຊິໄດ້ໄປເບິ່ງທາງເຮືອນເພິ່ນເຮັດເຮືອນເຮັດຊານກ່ອນເດີປ້າເອີຍ. ບໍ່ໄດ້ຝັນເພິ່ນອີ່ຫຼີ. ຍັງບໍ່ຢາກໃຫ້ເຮັງກັນຈັກດີ້ເນາະ ດຽວນີ້. ຮະ? ບໍ່ຢາກໃຫ້ເຮັງກັນຈັກດີ້ບໍ່? ເຮັງແນວໃດ? ບໍ່ຢາກໃຫ້ເຮັງຈັກດີ້ບໍ່ ນີ້ຈັ່ງບໍ່ເລົ່າຄວາມຝັນ. ກໍບໍ່ໄດ້ຝັນ ພຽງນົກແນວນີ້ນອນຫາ ແຕ່ລະຄືນນັ້ນໃດ. ຫັ້ນ ບັກເລັກບັກເບີນະ ກວ່າທຸກຍາກອະແທ້ນັ້ນນີ້. ຊ່ວຍມ້ອຍ ອາດຈະຝັນຢູ່ບໍ່ຈັກນັ້ນ ບໍ່ໄດ້ຈື່. ແລ້ວຄົນເມື່ອຍເນາະ. ມັນຮ້ອນເນາະ ເມື່ອຍ. ມັນຮ້ອນ ມັນເອົາລະ ເມື່ອຍເພຍໄດ້ປ້າ. ຂ້ອຍກໍໄດ້ ຕອນແຕ່ໆຂ້ອຍກໍເມື່ອຍແລ້ວນະ. ເອົາ ແນວນັ້ນລະຊະປ້າເອີຍ ຂ້ອຍໄປເບິ່ງທາງເຂົາເຮັດເຮືອນກ່ອນ. ມາເຂົ້າເຮັດຫຍັງຫັ້ນນະ? ອ້າວ ບໍ່ໄດ້ມາແຕ່ຄືນນີ້ພຸ້ນ. ໂອ້ ທິງກິນໄດ້ໃສຊະປ້າ? ອ້າວ ຄັນມາແລ້ວກໍເຢັນ ສວຍກໍໄດ້. ເອົາ ໄປເບິ່ງທາງນັ້ນ. ອ້າວ ໂຕ ເຮືອນຊານລານແປ້ນລຽບຮ້ອຍແລ້ວພີ່ນ້ອງເອີຍ. ຄືວ່າ 5G 6G ແທ້ ເຮັດເຮືອນໃນຊ່າງນີ້ຮະ. ອັນນີ້ເພິ່ນບໍ່ໄດ້ເອີ້ນວ່າຊ່າງແນ່ນີ້ນະ ເພິ່ນເອີ້ນວ່າຊ່າງ. ວ່າຫຼາຍຈີແທ້ ໄວລວດເລັວທັນໃຈແທ້ນີ້. ມາບໍ່ທັນແລ້ວວ່າ ແມ່ນອີ່ຫຼີ. ຫວັງຊິເຮັດແລ້ວກ່ອນອັນດຳນາບໍ່ດຽວນີ້. 5G ທຳມະດາ ເພິ່ນວ່າກ້າເພິ່ນຍາວແລ້ວເພິ່ນພະ. ສະບາຍດີໜຸ່ມແອນ. ສະບາຍດີ. ເປັນຈັ່ງໃດຈັ່ງບໍ່ໃສ່ໃຈກັນແທ້ດຽວນີ້? ສະບາຍດີ ແລະເຮັດເສີຍດຽວນີ້. ສະບາຍດີຢູ່ນີ້ ນີ້ໆ ໂອ້ຍ ນີ້ ເຈົ້າເຮົາເຮັດກຸບກວມໜ້າໄວ້ແລ້ວ ບໍ່ສະບາຍດີ. ເລີ່ມຮ້າຍແລ້ວນີ້. ຮະ ສະບາຍດີນ້ອງໂອ. ຮະ ສະບາຍດີ. ຊິໄປໃສດຽວນີ້? ເອັມຮ້ອຍ ມື້ວານນີ້ນະ ຍັງບໍ່ໄດ້ລືມເລີຍ. ທວງກິນແຕ່ເອັມຮ້ອຍນຳຂ້ອຍເນາະ. ບໍ່ແລ້ວ ຍັງບໍ່ໄດ້ກິນຂ້ອຍກະ. ເອົາແຫຼະ ເງິນບັດເງິນເບົາດີບາດນີ້. ເຈົ້າເອົາລົດເມືອນອນຢູ່ເຮືອນພຸ້ນເນາະ. ບໍ່ ຂ້ອຍມີວຽກດ່ວນ. ເອົາຍັງນອນຖ້າກິນຢູ່ເອີຍ ຈັກໜ້ອຍພີ່ຊາຍພີ່ຄົວ ຂ້ອຍວ່າໂທເບິ່ງກ່ອນເດີ ຂ້ອຍວ່າ. ເອົາແຫຼະ ເບິ່ງນອນຄຸຍເສື້ອຢູ່ເຮືອນ ໂອ້ຍ ເອີຍ ໄປຫົວວ່ານີ້ກໍເວົ້າເລີຍ ເຮັດໄປທົ່ວ ເຮັດໄປທົ່ວແລ້ວ ຂ້ອຍວ່າ. ເອີຍ ເຮັດໄປທົ່ວອີ່ຫຼີນີ້ວ່າເຈົ້າວ່າ. ແມ່ນ ຈັ່ງໃດ ຊ່ວງທ່ຽງນີ້ໄປເປີດຫຼັງຄາຢູ່ບໍ່? ເປີດຫຼັງຄາແບບໃດ? ໂຢ ຕັດຜົມເນາະ ນ້ອງໂອເນາະ. ໃຜຊິຕັດຜົມ? ຂ້ອຍກັບນ້ອງໂອຊິອອກໄປຕັດຢູ່ຂ້າງນອກ. ແລ້ວບໍ່ໄດ້ຕັດເດ້ຂ້ອຍ ຜົມຂ້ອຍບໍ່ໄດ້ຍາວ. ຕັດນຳກັນນະ. ໂອ້ຍ ກິນເຂົ້າແລ້ວມື້ນີ້? ແລ້ວ. ແກງເຫັດປວກບໍ່? ແກງເຫັດຂາວ. ແກງເຫັດຂາວ. ອໍ ໄປຫາບໍ່ມື້ເຊົ້ານີ້? ໄປຫາຄືນນີ້. ໄປກາງຄືນບໍ່ດຽວນີ້? ໂອ້ ໄປຫາກ້ານເອົາໄດ໋ພີ່ນ້ອງ. ຂຶ້ນໂຄງຂຶ້ນຫຍັງ ອອກໂລດ. ຂຶ້ນໂຄງຂຶ້ນຫຍັງແລ້ວ ຕ້ອງມຸງແລ້ວ ມັນແດດຮ້ອນ ບໍ່ມີບ່ອນຊົນນີ້ເນາະ. ເອີ ເພິ່ນຕ້ອງມຸງຢູ່ແລ້ວ ໄມ້ນີ້ເພິ່ນ ມີແລ້ວບໍ່ນ້ອງໂອ ເຄື່ອງມຸງ? ບໍ່ ຍັງສັງກະສີແຫຼະ. ລູກຊິງໄດ໋ ສັງກະສີໃຜຊິເອົາ? ມັນຮົ່ວຢູ່ແລ້ວ. ຮົ່ວ ມັນອັນນັ້ນເນາະ. ຕ້ອງລູກຊິງ ມັນຈັ່ງທົນ. ບໍ່ ມັນຈັ່ງສົມກັບເຮືອນ. ມັນຈັ່ງສົມສ່ວນກັນເນາະ. ແມ່ນ. ມັນຈັ່ງທົນນະພີ່ນ້ອງເອີຍ. ສັງກະສີບໍ່ແມ່ນເຮັດຖຽງນາເນາະ. ທົນບໍ່ຄ່ອຍ. ເພາະແອນນີ້ລາວບໍ່ຢາກວ່ານຳໝູ່ນີ້ ລາວເປັນຫຍັງອັນນີ້? ຫຶ? ຂ້ອຍຕັດຄລິບ. ບອກພໍ່ແພດຕີເດ້ນີ້. ຕັດຄລິບ ຕັດຄລິບ ຕັດຄລິບກ່ອນ. ໂອ້ຍເນາະ ຂ້ອຍເຂົ້າຮົ່ມກ່ອນເດີ ຮ້ອນແຮງ. ຢ່າເຂົ້ານະ. ວ່າໃຜຊື້ນ້ຳເຢັນມາຫຼາຍແທ້ບັດນີ້? ບ່າວແອນ ບ່າວແອນ. ແມ່ນ. ເອົາເລີຍ ກິນເດີ. ຂອບຄຸນບ່າວແອນ. ຂອບຄຸນ. ຊື້ຈັກຂວດບ່າວແອນ? ນີ້ແຫຼະນີ້. ເຈົ້າຄືໃຈດີແທ້ວະ. ຄົນໃຈດີ. ຮະ? ບໍ່ ເພາະວ່າມັນມີເງິນອັນຈຳນວນສ່ວນທີ່ເຫຼືອຈາກບ້ານຂອງນ້ອງແຕ ໂອ້ ມີທາງແມ່ເພິ່ນຢູ່ຝັ່ງໄທ ຝາກມາຕັ້ງແຕ່ດົນແລ້ວ. ເງິນປັນຂ້ອຍຊະພໍ່ແພດ ຄັນວ່າບ່າວແອນຊື້ມານະ ຂ້ອຍຮ້ອນນີ້. ເອົາໄປຂວດກໍໄດ້ນະແມ່. ເອົາແລ້ວເນາະ ເຮົາເຢັນແລ້ວເນາະ. ກິນນ້ຳອັນ ກືນນ້ຳໃດນີ້ແລ້ວ ພໍໄດ້ໝາຍຂວດເນາະ. ແມ່ນ. ເອົ້າ ພໍແລ້ວບໍ່ຊ່ຳນະ? ແມງໄມ້ກະໂດດແລ້ວນະ. ເຮີ້ຍ ເວົ້າໄປນີ້ໃສເນາະ. ວ່າໄປ. ເຫັນບໍ່? ເຫັນບໍ່? ບໍ່ເຫັນ. ໃຫ້ຂ້ອຍເບິ່ງ. ບໍ່ມີ. ຕາດີແທ້ນ້ອງໂອນີ້ ບໍ່ມີນະ. ບໍ່ມີ. ໂອ້ ນ້ອຍໆນະ. ຢ້ານຍັງມີຕົວນ້ອຍໆເນາະ. ປ່ອຍອອກ. ຖິ້ມເບິດນີ້. ແມ່ນ. ພໍ່ແພດຕັ້ງພະໂລພະງານ. ບໍ່ແມ່ນເດ້ ມັນຕົກເນາະ. ເຈົ້າຊິກິນຊະບໍ່ແມງໄມ້? ເອົາ ບ່າວແອນ ວາງນ້ຳແຂງໃຫ້ອັນພໍ່ແພດແດ່. ໃຊ້ອີກພໍ່ແພດນີ້. ໂອ້ ອອກມາກໍອອກມາກວ່າຍັງໃຊ້. ຂໍໃຊ້ແດ່. ຊື້ມາແລ້ວກໍໄດ້ຕິ ມາຖອກໃສ່ບາດນີ້ ພໍ່ແພດຊິກິນນີ້. ທາງຈ້າງຍັງບໍ່ໄດ້ມາບໍ່? ຍັງ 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 ຍັງເຂົ້າຕະຫຼາດຢູ່. ອັນນີ້ ບ່າວແອນຊື້ມາໃຫ້ຊ່າງພໍ່ແພດຫັ້ນມາຖ່າຍຄລິບແລ້ວເພິ່ນກິນ. ກິນນຳອີກ. ຂໍກິນແດ່ເນາະ ນ້ອງໂອເນາະ. ກິນນຳທຸກຄົນນີ້ແຫຼະ. ຊື້ຢູ່ ຄັນແນວນັ້ນເຮົາຊື້ແລ້ວກິນນຳກັນ. ແຕ່ຕົວນີ້ມັນໝົດແລ້ວກໍບ່າວແອນລາວໄປຊື້ອີກ. ໄປເງິນຫຼາຍຊ້ຳນະແມ່ ວ່າຕິ. ແຊບບໍ່ພໍ່ແພດ? ໂຢ ບໍ່ຈັກທັງມ່ວນນະ ຂ້ອຍກໍຖາມເລີຍເນາະ ພີ່ນ້ອງເອີຍ. ຍົກທາງນັ້ນມາຖາມວ່າແຊບບໍ່ວະ. ເອົາ ໃຫ້ພໍ່ແພດລອງຊະ. ແຕ່ກ່ອນພໍ່ແພດພໍ ພໍ ກິນໄດ້ ຂອງຄົນອື່ນຊື້. ເອົາ ພໍ່ແພດ ຊິຖາມບາດນະ. ໂອ້ ຂອບຄຸນ ຂອບຄຸນ ຂອບຄຸນ. ຢູ່ແບບນີ້. ຮະ? ຢູ່ຄຸນທຳໄມຫຼາຍຈັງ? ໂອ້ຍ ເອົາມາກິນແດ່ພໍ່ແພດ. ຄັກໆ ພີ່ນ້ອງເອີຍ. ປ້າໂຕ ຍົກ ແຊບບໍ່ພໍ່ແພດ? ໝົດ ນ້ອງໂອເອີຍ. ເອົາ ຂ້ອຍເຂົ້າຮົ່ມກ່ອນ ຮ້ອນແຮງ. ຫຍອກກັນພີ່ນ້ອງເອີຍ. ໄປທັກທາຍເບິ່ງທາງດ້ານນ້ອງກະຕິກນ້ຳກັນ. ນ້ອງຫຍັງຊະ? ໂອ້ ອ້າວ ສາວໆ ຢູທູບກໍມາບາດນີ້. ສະບາຍດີເດີເບິດສຸຄົນເດີ. ໂອ້ ໄປຈັ່ງໃດມາຈັ່ງໃດ ຄືວ່າມາໄກແທ້ມື້ນີ້? ໂດຍ ສະບາຍດີ. ໄກບໍ່? ແມ່ນ. ໂອ້ ບໍ່ໄດ້ເຫັນຂ້ອຍມາແຕ່ເຫິງ ເວົ້າວ່າຂ້ອຍໄກວ່າ. ຫາທັກທາຍນ້ອງຕຸກເນາະ. ມື້ໜຶ່ງໄປໃສລະ ຄືເຮັດແບບນັ້ນ? ໄວ້ຫູ. ຢ່າເຮັດເດີບາດນີ້. ເອົາໃໝ່ ສະບາຍດີ. ເປັນແນວໃດ? ນ້ອງກະແຕໄປທາງໃດ ຄືບໍ່ເຫັນມານັ່ງນຳມື້ນີ້? ບໍ່ຮູ້ ບໍ່ໄດ້ບອກເຮົາເລີຍ. ເພິ່ນໄປກັບຜົວເພິ່ນ. ຜູ້ບ້ານ. ໂອ້ ຂ້ອຍຮູ້ແລ້ວຊັ້ນນະ. ໄປໃສ? ນາຍບ້ານແດ່ ອ້າຍລາວແດ່. ຢຸດ ຢ່າໝົນມາທາງນີ້ ມັນເປື້ອນເຄື່ອງ. ນາຍບ້ານລຽກໂຕເດ້ມື້ວານນີ້. ກໍຮູ້ແລ້ວ. ໄປໃສ? ບອກເຮົາແດ່ ເຮົາບໍ່ຮູ້. ເຈົ້າບໍ່ຮູ້ຜູ້ດຽວບໍ່ດຽວນີ້? ບໍ່. ເອົາແຫຼະ ຄືວ່າແນວນັ້ນ ຢູ່ນຳກັນບໍ່ຮູ້ ຂ້ອຍບໍ່ຢູ່ໄກ ຂ້ອຍພັດຮູ້. ເຈົ້າຢາກຮູ້ອີ່ຫຼີບໍ່? ໄປແຈ້ງຊື່ແຈ້ງສຽງເຂົ້າບ້ານເຂົ້າເມືອງນຳເພິ່ນນີ້ແຫຼະ. ຜູ້ໃດ? ນ້ອງແຕ. ເພາະວ່າເພິ່ນບໍ່ທັນຮູ້ວ່າຢູ່ໜ່ວຍໃດ ຢູ່ຄຸ້ມໃດເດ້ ຢູ່ໄປລ້າໆ ເພາະວ່າໄດ້ລຽກຕົວໄປເຊັນຊື່ເຂົ້າ. ໄກບໍ່? ໃນຫ້ອງການນີ້ແຫຼະ. ຢູ່ເຊໂນພຸ້ນ. ຮະ? ຢູ່ເຊໂນ. ບໍ່ນາ ໃນຫ້ອງການນີ້. ເຈົ້າແຫວ່ ເຈົ້າຄື. ອ້າວ ພໍ່ບ້ານເວົ້າໃຫ້ຟັງວານນີ້. ໄປນັ້ນກໍໄປຫຼິ້ນໄປ. ເປັນຈັ່ງໃດ ກິນເຂົ້າກິນນ້ຳກັບຫຍັງມື້ນີ້? ເອົາ ກິນເຂົ້າປຸ້ນຫາກະຢ່າ. ກິນເຂົ້າປຸ້ນຫາກະຢ່າ. ໂອ້ ເຫັນແລ້ວຫະ. ຊື້ເອົາເອງບໍ່ ຫຼືມີຜູ້ຊື້ໃຫ້? ຊື້ເອງ ບໍ່ມາຊື້ນຳບໍ່. ດີແລ້ວມີເງິນຊື້ເອົາເອງ. ເບິດເທົ່ານັ້ນແຫຼະເງິນ 60 ພັນ. ເວົ້າໄປ ຂ້ອຍເຫັນຢູ່ວານນີ້ ຂ້ອຍໄດ້ 3500 ເຈົ້າໄດ້ 50 ເອື້ອຍຢືມໄປ. ເອື້ອຍແຕ່ຢືມໄປ. ເວົ້າອີ່ຫຼີບໍ່ດຽວນີ້? ເອົາລະ ເອົາກະເບິດລະ. ເບິ່ງ ຊັ້ນຊິເອົາໃຫ້ນີ້ 2500 ເດີ. ເຮົາກໍບໍ່ໄດ້ລະ 2500 ຊິໄດ້ກິນຫຍັງ? 2000 ນີ້ເດ້. 2000 ແຈ້ງເດ້. ຂະໜົມກົມສອງກ້ອນ. ຢ່າຊະ. ເອົາ ກໍໝາຍຄວາມເຮົານັ້ນ ຂະໜົມອົມສອງກ້ອນ FC ຂອບໃຈເດີ. ຊ່າງເປັນນ້ອງກະຕຸກນະ ໄດ້ເງິນ 50 ພັນນຳບ່າວແສນມາໃຫ້ນ້ອງແຕ່ຢືມ ຕົວເອງຊິຊື້ໃນໃສເຂົ້າປຸ້ນບາດນະ? ຫຶ? ນ້ອງແຕ່ລາວບໍ່ໄດ້ມີເງິນບໍ່ດຽວນີ້? ເອົາ ຮູ້ນຳເພິ່ນແລ້ວ. ສະແດງວ່າບໍ່ມີຈັ່ງຢືມນຳເຈົ້າເນາະ. ແມ່ນ. ຊ່າງເປັນແທ້ບາດ. ແລ້ວອັນບາດນີ້ ພໍ່ຈ້ອຍເຈົ້າເດ້ ຕິດຕໍ່ເຈົ້າມາຢູ່ບໍ່? ມື້ແລງຊິໂທຫາເພິ່ນບໍ່? ມື້ແລງອີກຊິໂທຫາພໍ່? ເອົາແຫຼະ ຄືມາແລງຄູ່ມື້ແທ້ບັດນີ້. ເປັນໃດ ຈະຄືນນີ້ບໍ່ໄດ້ອັນໄຫ້ບໍ່? ບໍ່ໃຫ້ປາກຕົວນະ ອາຍຄົນບໍ່? ຂ້ອຍບໍ່ໄດ້ຢູ່ເບິ່ງຈົນເຈົ້າໄຫ້ຄືນນີ້. 11 ໂມງໄຫ້ເມື່ອຄືນ. 11 ໂມງໄຫ້ຄືນນີ້ ໄຫ້ຕອນເດິກແທ້ ມີໃຜຢູ່ເຫັນແລ້ວ. ເອົາ ໂອ້ຍ ເຮົາກໍລອຍໄຫ້ຄົນດຽວແລ້ວ. ອາຍຄົນບໍ່ຄັນໄຫ້? ໂອ້ຍ ອາຍຄົນຈັກດີ້. ໂອ້ຍ ນ້ອງຕຸກເອີຍ ຈັກຊິລອຍໄຫ້ໄປສັງ ກະລຳ. ເຂົ້າເມືອໂຄດດອກບອດວານ ຄືວານ. ແມ່ນຊັ້ນເຈົ້າໄຫ້ໃຫ້ເບິ່ງແລ້ວບໍ່? ເອີ. ຢ່າດອກ ຂ້ອຍບໍ່ຢາກເບິ່ງດອກຄົນຂີ້ໄຫ້. ເຈົ້າກໍໂທຄຸຍເລັ່ງກັບພໍ່ຈັກເທື່ອ ນ້ອງຕຸກເອີຍ ຊິເຮັດຊິຫຍັງກໍໄດ້ ປ່ອຍຍືດຍາວບໍ່ໄດ້ໃດ໋. ເວລາມັນບໍ່ແມ່ນຊິຂອງຫຼິ້ນໆ ມັນກາຍໄປແລ້ວ ເອົາຄືນບໍ່ໄດ້ໃດ໋ເວລາ. ໃຫ້ເວລາເທົ່າໃດ ທີ່ໃຈມັນຍັງບໍ່ລືມ. ແມ່ນແລ້ວ ເຈົ້າຊິເສຍສິ່ງດີໆໄປເດ້ ຖ້າເຈົ້າບໍ່ເລັ່ງເຮັດມັນຫຍັງກໍໄດ້. ບໍ່ເລັ່ງເຮັດ ເຮົາກໍເມືອແລ້ວ ເຮົາກໍບໍ່ຊອກໄປແລ້ວ. ເຈົ້າຊິເມືອຈັ່ງໃດ ເຂົາບໍ່ໄດ້ໃຫ້ເມືອ. ເວົ້າ ເອົາ ອີກຄັ້ງຄລິບນີ້ ຄັນສົມມຸດຜົວເຈົ້າເບິ່ງ ຝາກບອກຜົວເຈົ້າແນວໃດນີ້? ຢາກເມືອແລ້ວ. ຮະ? ຢາກເມືອແລ້ວ ລາວໄຫ້ຫ້າຄືນແລ້ວ. ຢາກເມືອແລ້ວ ໄຫ້ຫ້າຄືນແລ້ວ. ຄັນລາວມາຮັບເອົາຊິເມືອບໍ່? ເມືອ. ຮະ? ເມືອ. ເທື່ອເອື້ອຍເຈົ້າບໍ່ໃຫ້ເມືອເດ້ຊະ? ຮະ? ເຮົາກໍອຸກອ່າງຢ່າງ ລາວລັອກທາງໜ້ານີ້ ຂ້ອຍ ເຮົາກໍດີນະ ທາງອອກ ເຮົາກໍໂກ້ງໄປອອກທາງນັ້ນ ລາວກໍອອກທາງນັ້ນເລີຍ. ແລ້ວລູກເຈົ້າເດ້ຊະນະ? ລູກເຮົາກໍ ເດ້ ເອົາລູກອອກໄປເຮັດຫຍັງ? ເອົາໄປປ້ອນນົມ. ແຜນເຮົາດີໄດ໋ ບ່າວບອດເອີຍ ແຜນເຮົາບໍ່ໄດ້ ເອົາໄປທົ່ວ ນ້ອງກະຕຸກວ່າເລື່ອງຫຼິ້ນໆແທ້ວະ. ຄັນຢາກເມືອກໍບອກເຂົາດີໆ ບອກເຫດຜົນເຂົາ. ໃຊ້ເວລາເທົ່າໃດ? ຜົນສຸດທ້າຍ ເຈົ້າ ຈ່ອຍກໍຈ່ອຍດີ ເຮົາຢູ່ນີ້ນະ ເຮົາໄປກິນເຂົ້າ. ເປັນຫຍັງຈັ່ງວ່າບໍ່ກິນເຂົ້າ? ຄືຮ້ອນແຮງນະ. ກິນເຂົ້າບໍ່ລົງ. ໂອ້ ຍັງເຈັບໃຈຢູ່ເດ້. ເຈັບໃຈເລື່ອງໃດ? ຄິດຮອດນະ. ເຈັບໃຈບໍ່ໄດ້ມາອີກແລ້ວ. ເອົາລະ ຄືວ່າແນວນັ້ນບາດນີ້ ອ້າຍກໍອີ່ຕົນຢູ່ດອກ ມັນຫາກບໍ່ຈັກແນວຊ່ອຍ ນ້ອງຕຸກເອີຍ. ມີ FC ຖາມຂ້ອຍຢູ່ວ່າ ຖ້າເຈົ້າເປັນລູກເປັນຜົວ ຊິປ່ອຍໃຫ້ລູກເມຍແບບນັ້ນບໍ່? ຊິບໍ່ມາຂໍມາຮ້ອງໃຫ້ມັນຖືກຕ້ອງບໍ່? ເພິ່ນວ່າ ໂຢ ຄັນເຮັດແຂ່ງໃສ່ກັນ ໃຜຊິມາ? ແມ່ນ ຄັນບໍ່ ແລ້ວ ມັນບໍ່ໃຫ້ມັນຖືກກັນ. ລາວມາ ລາວນານມາເນາະບ່າວ. ໃຜນຳມາ? ຫຍັງແຫຼະ. ໃຜນຳມານະ? ນ້ອງເຈົ້ານະນາ. ເວົ້າອີ່ຫຼີນະ ເຈົ້າຊິເຮັດຫຍັງ? ເຈົ້າຄິດຮອດລະຕິ ຈັກຖາມ. ຄິດຮອດແນວໃດ ບໍ່ໄດ້ແມ່ນຜົວເຈົ້າ. ເອົ້າ ບໍ່ແມ່ນຜົວ ມັນກໍຄິດຮອດເປັນເພື່ອນເນາະ. ໂອ້ຍ ເວົ້າໄປທົ່ວທີບຫຼາຍ. ລາວນອນມາຊື່ ຖາມລາວເບິ່ງຊື່ ລາວບໍ່ໄດ້ມາບໍ່ມື້ນີ້? ມາ ລາວບ່າຍໆ ຄ່ຳໆ ພຸ້ນແຫຼະ. ແຕ່ວ່າຍືດຍາວຈັກຄືນແລ້ວນ້ອງຕຸກ ມານອນຢູ່ນີ້? ເຈັດຄືນມື້ແລງຈ້ະ. ເປັນທິດແລ້ວ. ອໍ ສະເພາະເຈົ້າໄຫ້ຈົນຕາໂປແລ້ວແຫຼະ. ໂກນໆ ຂົນຕາເຮົາ. ສາດໂທ້ ເຂົາເຮັດໃສ່ເຮົາອີ່ຫຼີ. ໃຜເຮັດໃສ່ເຈົ້າ? ໂອ້ ເຮົາເດ້ ຂົນຕາມັນໂກນ. ໃຜເຮັດໃສ່ໂຕ? ພໍ່ເຮົາ. ບໍ່ມີໃຜເຮັດນະ. ເຈົ້າບອກລາວເດີບາດນີ້ ນ້ອງຕຸກເດີ ໃຫ້ລາວນະບອກເອື້ອຍມົດເມືອ. ເຈົ້າໃຫ້ພໍ່ມາຢູ່ນຳກັນ ໃຜກໍບໍ່ຕ້ອງມີຄູ່ ເຮັດນ້ອງແຕກໍບອກຜົວເມືອ ຢູ່ນຳກັນເບິດສາມນີ້. ໂອ້ຍ ໃຜຊິອົດຄິດຮອດໄດ້. ເອົາມາຂັງເຮົາໄວ້ເຮີ້ຍ. ຂັງເບິດສາມແລ້ວນະ ໃຜກໍບໍ່ທັນແຕ່ງຈັກຄົນເດ້. ໄປຖິ້ມຫັ້ນ ຜູ້ໄປຖິ້ມຢູ່ຖັງຂະຫຍະຜູ້ໄປ. ຂໍແລ້ວ ເຮົາກໍສ່ຳແຕ່ງແລ້ວນະ. ເຈົ້າແລ້ວຖືກຕ້ອງກວ່າໝູ່ ຜູ້ໃຫຍ່ຮອດກັນແລ້ວ. ເລື່ອງຮີດຄອງນີ້ມັນ ເຮົາເມືອຢູ່ແລ້ວຈຶ່ງເວົ້າກໍໄດ້. ຄັນແບບນີ້ເທື່ອທາງນັ້ນບໍ່ມາເວົ້າເລີຍເດ້ ເຈົ້າຊິບໍ່ເປັນຮ້າງເລີຍບໍ່ຊະ ຊິບໍ່ເສຍໃຈບໍ່ບາດນີ້? ໄມ່ຮ້າງຂຶ້ນ ໃນເມື່ອຕົວເອງເສຍປຽບຕັ້ງແຕ່ທຳອິດຢູ່ແລ້ວ. ໂອ້ ກໍມັນກໍເສຍປຽບຕັ້ງແຕ່ທີແລກຢູ່ແລ້ວ. ວ້າວ ໄມ່ຮ້າງຂຶ້ນໃໝ່ ຜູ້ໃດຊິຮັບໄດ້ບໍ່? ຄັນໂຕບໍ່ເສຍປຽບແຕ່ທຳອິດກໍແນວໜຶ່ງ. ຢູ່ໃນຖົງກະສອບນະ. ອັນນີ້ໂຕເສຍປຽບຕັ້ງແຕ່ແລກໆຢູ່ແລ້ວ ແລ້ວມາຢາກຫັກໄມ້ດິບບັ້ນປາຍມັນກໍບໍ່ໄດ້ແຫຼະ. ເປັນແມ່ຮ້າງລູກຕິດແລ້ວບາດນີ້. ນອນໄຫ້ຢູ່ຫັ້ນແຫຼະເຈົ້າ. ເຫັນພໍ່ຈ້ອຍກ່ອນ ຂ້ອຍຊິເວົ້ານຳລາວຈັກເທື່ອ. ເວລາໂທແດ່ ຫົກຄືນມື້ແລງ ເອີ ນັບເອົາເລີຍພໍ່ບອດ ຫົກຄືນມື້ແລງ. ບໍ່ນັບນຳໃຜແລ້ວ. ເອົ້າ ນັບຊ່ອຍເຮົາແດ່ ດຽວກ່ອນ. ອັນນີ້ຖ້າເບິ່ງຄົນໄຫ້ຢູ່ນີ້ແຫຼະ. ນັບແນ່ນະ ເວົ້າຕົວເອງນັບແທ້. ໄຫ້ມື້ໃດລະຊິມາຖ່າຍມື້ນັ້ນ. ອ້າຍຊ່ອຍຫຍັງບໍ່ໄດ້ດອກ.